ມາຮອດແລ້ວພີ່ນ້ອງເອີຍ. ສະບາຍດີເດີນ້ອງເດີ. ໂດຍ ສະບາຍດີນ້ອງຕຸກ. ເປັນຈັ່ງໃດ? ຢາກເມືອ. ເອົ້າເອີຍ ຄິວຢາ. ລູກເດ້ຈ້ະ? ຢູ່ປະນຳປູ່ກັບຍ່າ ເພິ່ນບໍ່ໃຫ້ມານຳ. ຢູ່ໂຮງໝໍເມືອງເພິ່ນບໍ່ໃຫ້ມາ. ໂອ້ ເປັນຈັ່ງໃດກໍຄືວ່າໄດ້ລົງມາພີ້ນະ? ເພິ່ນວ່າເລືອດຈາງນີ້ແຫຼະ ເພິ່ນສົ່ງເລືອດສົ່ງຫຍັງໄປນຳບໍ່? ໂອ້ ເລືອດຈາງແຫຼະ ມາເຂົ້າເລືອດຊີ້ບໍ່? ໂດຍ ເຂົ້າແລ້ວບໍ່ນີ້? ຍັງ. ຍັງບໍ່ທັນເຂົ້າເລືອດ. ເງິນກໍຄືເວົ້າແຫຼະເດີນ້ອງເດີ ຕາມທີ່ວ່າບ່າວເຄີຍແຈ້ງໄວ້ຕອນນັ້ນເດີ. ຈື່ໄດ້ຢູ່ແລ້ວວ່າ? ໂດຍ. ຈື່ໄດ້ຢູ່ພີ່ນ້ອງເນາະ. ຈຳນວນເງິນນີ້ ທີ່ວ່າເຫຼືອຈາກອັນພານ້ອງເພິ່ນໄປຫາໝົດຫາໝໍແຕ່ກ່ອນໆຫັ້ນນະ ພາໄປອັນຕຣາຊາວເບິ່ງຫັ້ນແຫຼະ ເຫຼືອເງິນຢູ່ 1,600,000 ກີບພີ່ນ້ອງເອີຍເນາະ. ເປັນເງິນເອື້ອຍຢູ່ທາງຝັ່ງໄທນີ້ແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ດ່ວນໆ ພີ່ນ້ອງເອີຍ. ຕອນນີ້ກະເດີນທາງລົງມາຢູ່ໂຮງໝໍແຂວງສະຫວັນນະເຂດເນາະ. ໄດ້ຮັບຂ່າວດ່ວນ ທາງນ້ອງຕຸກ ພີ່ນ້ອງເອີຍເນາະ ເພິ່ນວ່າເພິ່ນຄອດແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ວ່າເລື່ອງລາວກະຈັກເປັນແບບໃດ ພີ່ນ້ອງເອີຍເນາະ. ເພິ່ນຄອດຢູ່ໃສ ຄອດຢູ່ໝ່ອງໃດຫັ້ນນະເນາະ. ເຫັນເພິ່ນໂທມາບອກວ່າ ຕອນແລກນະ ໄປໂຮງໝໍຢູ່ທາງເມືອງໄຊບູລີ ຢູ່ໃກ້ບ້ານເພິ່ນເອງເນາະ. ຫຼັງຈາກຄອດຢູ່ຫັ້ນປຶບແລ້ວກະມາໂຮງໝໍ 109 ອອກຈາກໂຮງໝໍ 109 ກໍມາພີ້ຊີ້ນະເນາະ ຕາມທີ່ເຮົາຮູ້. ກໍເລີຍວ່າ ເອົ້າ ເປັນແບບໃດພີ່ນ້ອງເອີຍເນາະ. ໄດ້ຂ່າວວ່າຂາດເລືອດນີ້ແຫຼະພີ່ນ້ອງເອີຍເນາະ. ກໍເລີຍວ່າ ເອົ້າ ກະກັບທາງບ່າວແສນກະມີເງິນເນາະ ມີເງິນອັນຈຳນວນໜຶ່ງພີ່ນ້ອງເອີຍ. ມີເງິນຈຳນວນໜຶ່ງ ກະມີເງິນຢູ່ຈຳນວນໜຶ່ງເນາະ ເງິນທາງເອື້ອຍຢູ່ຝັ່ງໄທຫັ້ນແຫຼະພີ່ນ້ອງ ເພິ່ນຝາກມາແຕ່ດົນໆແລ້ວເນາະ. ຕັ້ງແຕ່ຄາວທີ່ວ່າພາເພິ່ນໄປອັນຕຣາຊາວເບິ່ງລູກເພິ່ນແຕ່ກີ້ພຸ້ນແຫຼະພີ່ນ້ອງເອີຍເນາະ. ກໍຖືວ່າເປັນເວລາດົນນານເຕີບ ຕັ້ງແຕ່ບ່າວແສນພາເພິ່ນໄປອັນຕຣາຊາວເບິ່ງ ຕັ້ງແຕ່ລູກເພິ່ນ 5 ເດືອນພຸ້ນແຫຼະເນາະ 5-6 ເດືອນພຸ້ນແຫຼະພີ່ນ້ອງເອີຍ. ເງິນໃນສ່ວນນັ້ນກະເຫຼືອຈາກຫັ້ນກະບ່າວແສນເກັບໄວ້ ເກັບໄວ້ ບັດຍາມຈຳເປັນ ຫຼືວ່າຍາມເພິ່ນຄອດຊີ້ນະເນາະ ທາງບ່າວແສນກະເກັບໄວ້ໃຫ້ ກະຍັງຄືເກົ່າພີ່ນ້ອງເອີຍເນາະ. ເງິນຈຳນວນນັ້ນນະແມ່ນຍັງເຫຼືອຢູ່ 1,600,000 ກີບພີ່ນ້ອງເອີຍເນາະ. ໄປ ດຽວບ່າວແສນຊິເອົາເງິນໄປໃຫ້ເພິ່ນກ່ອນ ເພາະວ່າເວລານີ້ກະເປັນເວລາສຸກເສີນ ຫຼືວ່າຄັບຂັນນະ ເປັນເວລາທີ່ຕ້ອງການໃຊ້ເງິນສຸດແຫຼະເນາະ. ໂດຍ ສະບາຍດີເດີ. ມາກັນສາມຄົນມື້ນີ້ກໍໄດ້ພີ່ນ້ອງເອີຍເນາະ. ບ່າວຕ້າ ບ່າວບຸນເຜີຍ ເພິ່ນຊິລົງທີ່ລົດ ເພິ່ນດຽວມາເຫັນ. ແມ່ນໆ ໄປລົງເບິ່ງຢູ່ ນັ່ງທີ່ລົດ. ໂດຍ ເອົ້າ ພີ່ນ້ອງເອີຍເນາະ ມາຮອດແລ້ວພີ່ນ້ອງເອີຍ. ສະບາຍດີເດີນ້ອງເດີ. ໂດຍ ສະບາຍດີນ້ອງຕຸກ. ເປັນຈັ່ງໃດ? ຢາກເມືອ. ຫື? ໃຜກໍ? ຢາກເມືອ. ຢາກເມືອ. ເອົ້າເອີຍ ຄິວຢາ. ແຕ່ວ່າອັນນ້ອງມາຢູ່ຝັ່ງນີ້ກໍໄດ້. ອັນນັ້ນເດ້ຈ້ະ ລູກເດ້ຈ້ະ? ຢູ່ປະນຳປູ່ກັບຍ່າ ເພິ່ນບໍ່ໃຫ້ມານຳ. ຢູ່ໂຮງໝໍເມືອງເພິ່ນບໍ່ໃຫ້ມາ. ໂອ້ ເປັນຈັ່ງໃດກໍຄືວ່າໄດ້ລົງມາພີ້ນະ? ເພິ່ນວ່າເລືອດຈາງນີ້ແຫຼະ ເພິ່ນສົ່ງເລືອດສົ່ງຫຍັງໄປນຳບໍ່? ໂອ້ ເລືອດຈາງແຫຼະ ມາເຂົ້າເລືອດຊີ້ບໍ່? ໂດຍ. ເຂົ້າແລ້ວບໍ່ນີ້? ຍັງ. ຍັງບໍ່ທັນເຂົ້າເລືອດ. ໂດຍ. ລົງມາຮອດແຕ່ດົນແລ້ວ? ແຕ່ດົນແລ້ວ. ໂອ້ ເພາະວ່າຖ້າພໍ່ໃຜເອົາເງິນມາຕາມຫຼັງ ເພິ່ນຍັງ ເພິ່ນໄປໂຮງໝໍພຸ້ນ. ໂຮງໝໍໂຕ 109 109. ໂດຍ ເພິ່ນບໍ່ຮູ້ວ່າຍ້າຍມາໂຮງໝໍພີ້ ໂທຫາເພິ່ນກໍບໍ່ໄດ້. ໂດຍ ດຽວລົມກັບນ້ອງຕຸກຖ້າ. ເປັນໃດນ້ອງຕຸກ ຕອນນີ້ລູກນະຄອດຮຽບຮ້ອຍແລ້ວ ປອດໄພແລ້ວເນາະ? ໂດຍ ສະບາຍດີເດີນ້ອງຫຼ້າ. ສະບາຍດີ. ປອດໄພຮຽບຮ້ອຍແລ້ວ ແຕ່ວ່າລູກນະຢູ່ໂຮງໝໍ 109 ພຸ້ນ. ມາແລ້ວ. ມາແລ້ວ. ມາຢູ່ເຮືອນຍ່າກ່ອນ. ຢູ່ ຕອນນີ້ຢູ່ເຮືອນຍ່າ. ໂດຍ. ໂອ້. ລູກຢູ່ເຮືອນ ແມ່ຢູ່ພີ້. ນີ້ມານອນຖ້າສາຍເລືອດບໍ່? ໄປໃສກໍໄປໃສ ຢາກເມືອລະ. ໄປໜ້ອຍ ໄປໄປກໍ ຢາກເມືອ. ຢາກເມືອແຫຼະ. ໂອ້ ໂອ້ຍ ຢ່າເຮັດໜ້າລູກເລີຍລູກ. ອົດເອົາ ອົດເອົາ. ເມົາຢາ. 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 ອົດທົນສູ້ເອົາແລ້ວ. ອົດເອົາແລ້ວເນາະ. ເອກະສານເອົາມາ. ໂອ້ ເພິ່ນຍັງແລ່ນເອກະສານຢູ່. ໂດຍ. ເມື່ອຍ ເປັນຈັ່ງໃດ ເມື່ອຍບໍ່? ບໍ່ໄດ້ເມື່ອຍ. ບໍ່. ແຕ່ຂາດເລືອດ. ແຕ່ຍັງບໍ່ພໍ ແຕ່ບໍ່ພໍແລ້ວກໍເລືອດມັນຈາງ. ເລືອດຈາງ. ຈາງ. ເພິ່ນຕ້ອງໄດ້ໃສ່ເລືອດອີກເນາະ. ໂດຍ. ເພິ່ນກຳລັງເດີນເລື່ອງທາງເອກະສານຢູ່ພີ່ນ້ອງເອີຍເນາະ. ຖືວ່າອັນປອດໄພແລ້ວທາງອັນລູກກະ. ໂດຍ. ຄອດຕອນຈັກໂມງ? ຄອດຢູ່ອັນໂຮງໝໍເລີຍບໍ່? ໂຮງໝໍເມືອງໃໝ່. ຄອດຢູ່ໂຮງໝໍເມືອງ. ໂດຍ. ຄອດຢູ່ໂຮງໝໍ ຮະ? ເບິດລ້ານຫ້າ. ເບິດລ້ານຫ້າ. ຄອດຢູ່ຫັ້ນຫັ້ນໃດ? ຍັງຕິດເພິ່ນຢູ່ຫັ້ນກະ. ໂດຍ. ຈ່າຍໃຫ້ແລ້ວ ນ້ອງກໍ ວ່າແລ້ວກະໄປເຂົ້າໂຮງໝໍໂຕໃດກໍຍັງບໍ່ໄດ້ຈ່າຍເງິນ. ໂດຍ. ພີ່ນ້ອງເອີຍ ຖືວ່າລວມຄ່າໃຊ້ຈ່າຍເບິດແລ້ວນີ້ກໍຖືວ່າຫຼາຍເຕີບຢູ່ເດ້ເນາະ. ໂດຍ. ທີ່ມີຄ່າຢາ ຄ່າສະໂລມນີ້ເດ້. ຄ່າເລືອດຖົງເທົ່າໃດ? ອຸ້ຍ ນ້ອງກໍຍັງບໍ່ຮູ້. ບໍ່ຮູ້ເນາະ. ໂດຍ. ພີ່ນ້ອງເອີຍເນາະ ຖືວ່າເຈັບທ້ອງແຕ່ຕອນໃດ? 6 ໂມງ. 6 ໂມງ. 6 ໂມງ ແລ້ວກະມານັ່ງຖ້າບ່າວບອດ. ໃຜພາມາບໍ່? ບ່າວບອດ. ບ່າວບອດພາມາບໍ່? ອັນມານີ້ແຫຼະ ຂີ່ລົດໂຮງໝໍມາ. ໂຮງໝໍມາສົ່ງ. ເພິ່ນວ່ານຳສົ່ງເນາະ. ນຳສົ່ງມາ. ບໍ່ໄດ້ມີເບີ ນຳສົ່ງມາ. 7 ແສນ. ຫ້ອງເພິ່ນແທ້ເນາະ ລາຍງານຂອງເພິ່ນແທ້ເນາະ. ໂດຍ ໂດຍ. 7 ແສນ ແລ້ວກໍມີຄ່າຢາ ຄ່ານີ້ແຫຼະ. ມາແລ້ວກໍທາງທ່ານໝໍເພິ່ນຢ້ານແບບວ່າເຮົາເມື່ອຍເຮົາຫຍັງຊີ້ນະ ຂາດເລືອດແລ້ວຢ້ານເນາະ ເຮົາເສຍເລືອດຫຼາຍ ຢ້ານເຮົາເມື່ອຍແລ້ວເພິ່ນກໍເລີຍ ເປັນແມ່ສາວແລ້ວເດ້. ແລ້ວເພິ່ນກໍຕ້ອງມາເຂົ້າເລືອດບາດນີ້. ຕອນນີ້ບໍ່ໄດ້ເມື່ອຍ ເຊົາເມື່ອຍແລ້ວເນາະ. ໂດຍ. ມີແຕ່ເຂົ້າເລືອດ. ໂດຍ. ໄປເຂົ້າກໍບໍ່ໄດ້. ບໍ່ໄດ້ປາດໄດ້ຫຍັງນະວ່າ ທາງອອກທຳມະຊາດນະວ່າ ຄອດທຳມະຊາດເນາະ. ໂດຍ. ດີແລ້ວ ມັນກໍດີໄວ ດີໄວ. ໄປປັບພໍດີ ພໍດີເຂົ້າຫ້ອງຄອດຄາວດຽວ. ເອົາຊະພີ່ນ້ອງ ມີແຕ່ວ່າແສນຊິເອົາເງິນເອົາຫຍັງໃຫ້ເພິ່ນກ່ອນເນາະ. ພໍດີວ່າຄັນ ນ້ອງເພິ່ນກໍໃຫ້ຕາມຂັ້ນຕອນຂອງແພດຂອງໝໍເພິ່ນແທ້. ເພາະວ່າເພິ່ນກຳລັງອັນ ຫຍັງ ແລ່ນເອກະສານຢູ່. ເຮົາກະເງິນກະຄືເວົ້າແຫຼະເດີນ້ອງເດີ ຕາມທີ່ວ່າບ່າວເຄີຍແຈ້ງໄວ້ຕອນນັ້ນເດີ. ຈື່ໄດ້ຢູ່ແລ້ວວ່າ? ໂດຍ. ຈື່ໄດ້ຢູ່ພີ່ນ້ອງເນາະ. ຈຳນວນເງິນນີ້ ທີ່ວ່າເຫຼືອຈາກອັນພານ້ອງເພິ່ນໄປຫາໝົດຫາໝໍແຕ່ກ່ອນໆຫັ້ນນະ ພາໄປອັນຕຣາຊາວເບິ່ງຫັ້ນແຫຼະ ເຫຼືອເງິນຢູ່ 1,600,000 ເດີນ້ອງເດີ 1,600,000 ກີບພີ່ນ້ອງເອີຍເນາະ. ເປັນເງິນເອື້ອຍຢູ່ທາງຝັ່ງໄທນີ້ແຫຼະພີ່ນ້ອງເອີຍ. ຕອນນັ້ນບ່າວບອກຊື່ເພິ່ນຢູ່ບໍ່? ມັນກໍລືມແລ້ວ. ດົນໄດ້ພີ່ນ້ອງເອີຍເນາະ. ບໍ່ເປັນຫຍັງ ດຽວວ່າແສນຊິເຂົ້າໄປຄົ້ນເບິ່ງ ເພາະວ່າດົນເຕີບແລ້ວ ຕັ້ງແຕ່ເອື້ອຍເພິ່ນຝາກເນາະ. ແຕ່ວ່າທາງເອື້ອຍຢູ່ຝັ່ງໄທ ພີ່ນ້ອງເອີຍ ເອີ້ນເພິ່ນໃນນາມເອື້ອຍຢູ່ຝັ່ງໄທເດີເນາະ. ທີ່ວ່າເພິ່ນຝາກເງິນໄວ້ນີ້ແຫຼະພີ່ນ້ອງ ແຕ່ດົນນັ້ນແຫຼະເນາະ. ກໍຊິເອົາມາໃຫ້ຄ່າໃຊ້ຈ່າຍໃນມື້ນີ້ເນາະ ແຕ່ວ່າກະຖືວ່າຊ່ອຍໄດ້ສ່ຳໜຶ່ງພີ່ນ້ອງເອີຍເນາະ. ເຖິງຈະບໍ່ພໍໃນການໃຊ້ຈ່າຍທົ່ວໄປ ກະຖືວ່າເຮົາກະມີງົບມາພໍໄດ້ຈ່າຍເພີ່ມເຕີມອີກເນາະ. ໂດຍ ໂດຍ ເອົາເດີນ້ອງເດີ ວ່າມອບ ໂດຍ ໂດຍ ເອົາ ຮັບເອົາ. ຂອບຄຸນຂອບໃຈເດີແມ່ໃຫຍ່ໃຈດີທີ່ຝາກເງິນ. ໂດຍ ໂດຍ. ຝາກສ່ຳນີ້ ຂໍໃຫ້ກັບແມ່ໄວເຖົ້າເຖົ້າເດີ. ເອົາ ເຈົ້າກະແຂງແຮງໄວໆເດີ ແຂງແຮງໄວໆ ດີເຊົາໄວໆ ກັບບ້ານໄວ. ລູກເຕົ້າແຂງແຮງໃຫຍ່ໄວ ລ້ຽງງ່າຍໆ. ເອງກະຄືການແຂງແຮງໄວ. ຮະ? 2 ໂລ 6. 2 ໂລ 2 ໂລ ອໍ 2 ໂລບໍ່? 2 ໂລພຸ້ນເນາະ 2 ໂລ 6 ກຣາມ. ໝານແລ້ວເພິ່ນເນາະ ເປັນຜູ້ຍິງບໍ່? ໂດຍ. ເອົາ ກະຊິພີ່ນ້ອງເອີຍເນາະ ມີແຕ່ວ່າ ສູ້ແຂງແຮງໄວໆ. ໂດຍ. ໄປ ດຽວໃຫ້ອອກນອກກ່ອນເດີ ເດີ ເພາະວ່າລົບກວນເຈົ້າຫຼາຍ ຢ້ານເຈົ້າເມື່ອຍພັກຜ່ອນ. ສູ້ໆແຂງແຮງພຸ້ນແຫຼະ ແຕ່ວ່າເມືອເຮືອນເມືອຊານ ຄັນມີໂອກາດມີເວລາໄດ້ໄປນັ້ນ ກໍຊິແວະຢ້ຽມແວະຫຍັງຢູ່. ເພາະວ່າເຮົາຢູ່ນຳນີ້ ຍັງຢູ່ໃນຂັ້ນຕອນເພິ່ນຍັງບໍ່ທັນໄດ້ແລ້ວເດ້ນີ້ ພີ່ນ້ອງເອີຍເນາະ. ຍັງຢູ່ໃນຂັ້ນຕອນທີ່ວ່າເພິ່ນກຳລັງຊິນັ້ນຢູ່ ຕຽມໃສ່ເລືອດ ຕຽມໃສ່ເລືອດ ຍັງຢູ່ໃນຫ້ອງນີ້ເລີຍນີ້ ພີ່ນ້ອງເອີຍເນາະ. ຄັນຄືຢູ່ໃນທົ່ວໄປກະ ຄັນເພິ່ນມາເຫັນກະຢ້ານແບບຖ່າຍຄລິບຍາກຈັ່ງໃດ ພີ່ນ້ອງເອີຍ ມັນບໍ່ຢາກສະດວກປານໃດໃນການຖ່າຍຄລິບ ເຮົາກະບໍ່ຢາກນັ້ນເພິ່ນປານໃດເນາະ. ມັນອີ່ຫຍັງກໍເຂົາເອີ້ນນະ ກົດຂອງເພິ່ນ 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 ເຮົາບໍ່ຢາກໃຫ້ຖ່າຍຄລິບປານໃດ. ແຕ່ເຮົາກໍຖ່າຍເຈາະຈົງສະເພາະນ້ອງຕຸກຢ່າງດຽວ. ໂດຍ ພີ່ນ້ອງເອີຍ ເອົາ ມີແຕ່ດີເຊົາໄວໆເດີນ້ອງເດີ. ໂດຍ. ບ່າວກໍເຂົ້າມາມື້ນີ້ກໍບອກ ກໍມີແຕ່ບອກອັນຜົວເຈົ້າວ່າເອົາເງິນມາໃຫ້ແລ້ວເນາະ. ພີ່ນ້ອງເອີຍ ໄປ ພີ່ນ້ອງເອີຍ ມີແຕ່ວ່າໃຫ້ດີເຊົາໄວໆ. ຍັງບໍ່ຮູ້ ຖົງໜຶ່ງເທົ່າໃດກໍເລືອດນະ ມີແລ້ວບໍ່ເລືອດນະ ຫຼືວ່າຍັງຢູ່? ຍັງບໍ່ຮູ້ນຳທ່ານໝໍ. ມັນຊິມີແລ້ວບໍ່ໃນເອກະສານນະ? ທ່ານໝໍຍັງບໍ່ບອກ. ວ່າແລ້ວກໍເພິ່ນຍັງບໍ່ໄດ້ ກຳລັງເຕັ້ນແລ່ນເລື່ອງເອກະສານຢູ່. ເພິ່ນຍັງບໍ່ໄດ້ມາຫຍັງເລີຍ ມາຮອດແຕ່ 11 ໂມງ. ເພິ່ນເວົ້າຢູ່ວ່າສ້າງເອົາ. ໂດຍ ເອົາ ອົດທົນເອົາແຫຼະ. ແຕ່ເລືອດໄປກວດ. ລູກນະຢູ່ເຮືອນຍ່າພຸ້ນເນາະ. ໂດຍ. ໂຮງໝໍເມືອງບອກ ໂຮງໝໍນັ້ນບອກໃຫ້ປະໄວ້ຢູ່ເຮືອນກໍບໍ່ເປັນຫຍັງດອກ. ເພິ່ນກິນນົມຫຍັງກະຕອນນີ້? ກິນນົມຫຍັງແຫຼະ. ຜູ້ຊາຍຫຼືຜູ້ຍິງ? ຜູ້ຍິງ ຜູ້ຍິງ. ຕອນເຮົາໄປອັນຕຣາຊາວເບິ່ງຕອນນັ້ນເພິ່ນວ່າແນວໃດ? ຜູ້ຍິງ. ເພິ່ນກໍວ່າຜູ້ຍິງບໍ່? ໂດຍ. ຕອນໄປອັນຕຣາຊາວຕອນນັ້ນກໍເພິ່ນກໍວ່າຜູ້ຍິງເນາະ. ພີ່ນ້ອງເອີຍ ເຮົາມີແຕ່ໃຫ້ເຈົ້າປອດໄພແຂງແຮງແລ້ວ ບັດນີ້ເມືອເບິ່ງແຍງລູກເຈົ້າແລ້ວບັດນີ້ເນາະ. ແຕ່ເມືອ ຄັນວ່າເຊົາແລ້ວກໍດີເຊົາແລ້ວກໍເມືອເບິ່ງແຍງລູກບັດນີ້ ຢູ່ນັ້ນບໍ່? ເມືອຕ້ອງ ຮະ? ຢູ່ເຮືອນຍ່າ. ເຮືອນຍ່າ. ບໍ່ ຄັນຄືວ່າອັນ ຕ້ອງໄດ້ຢູ່ແບບໃດ? ຢູ່ກຳແບບໃດ? ກຳຮ້ອນຄືກຳເຢັນ? ກຳຮ້ອນ. ຮ້ອນບໍ່? ກິນນ້ຳຮ້ອນບໍ່? ໂດຍ. ຢູ່ກຳເຢັນບໍ່ໄດ້. ເຈັບມື້ເຊົ້ານີ້ ມາມື້ເຊົ້ານີ້ກໍໄດ້ມື້ເຊົ້ານີ້ເລີຍ. ໂດຍ. ເຈັບຕອນ 6 ໂມງ. ເພິ່ນບໍ່ໄດ້ເຕືອນກ່ອນບໍ່? ບໍ່ໄດ້ເຕືອນກ່ອນ ຕື່ນເຊົ້າມາແລ້ວເຈັບ ແລ້ວກໍມາແລ້ວກໍໄດ້ເລີຍ. ໂດຍ. ບໍ່ໄດ້ຈັກຊົ່ວໂມງເຈັບເທົ່າ? ບໍ່ຮອດນຳໂມງຊ້ຳ ມັນກໍອອກ. ເຈັບແລ້ວກໍໄດ້ເລີຍ. ໂດຍ. ໄດ້ຢູ່ໂຮງໝໍ. ໂດຍ. ຖືວ່າໄດ້ງ່າຍຢູ່ເນາະ. ຖືວ່າໄດ້ງ່າຍຢູ່ເນາະ. ມາ ເຂົ້າມາໃນ. ນ້ອງວ່າຈະຕັດປະມານ 2 ໂມງ. ໂດຍ ທາງພໍ່ອັນນ້ອງຕຸກ ສະບາຍດີເດີ. ມາແຕ່ເຖິງມື້ໃດລະເຈົ້າ? ມາເຖິງເຕີບ. ມາແຕ່ດົນເຕີບແລ້ວ. ຢູ່ໃສນະ? ຢູ່ເຮືອນລູກບໍ່? ນ້ອງແຕເດ້? ນ້ອງແຕເພິ່ນຢູ່ໃຕ້. ໂອ້ ເພິ່ນລົງໄປໃຕ້ ເຊົາ ເພິ່ນດີເຊົາແລ້ວບໍ່ ຂາເພິ່ນນະ? ຍ່າງໄດ້ແລ້ວ? ຍ່າງແລ້ວ. ໄມ້ເທົ້ານັ້ນໄດ້ຍ່າງ. ບັດນີ້ຂາຈອດແລ້ວກໍຍັງຊິໄດ້ປາດອອກຢູ່ແມ່ນບໍ່? ແມ່ນ. ມາກັບໃຜແດ່? ມີໃຜແດ່ມານີ້? ມາສີ່ຄົນ. ສີ່ຄົນ. ຄ່າໃຊ້ຈ່າຍເບິດໄປເທົ່າໃດແລ້ວ? ຈຶ່ງວ່າມີແຕ່ທັງອັນ ຕິດໄວ້ກ່ອນ. ຕິດໄວ້ ຕິດກໍຕິດ. ໃຜຈະເປັນຜູ້ເຕັ້ນແລ່ນເລື່ອງຄ່ານັ້ນ ເລື່ອງເອກະສານນັ້ນນີ້? ມີແຕ່ແລ່ນຜົວເພິ່ນເລີຍ. ເບິ່ງນຳກັນເນາະ. ເບິ່ງນຳກັນ. ຜົວເພິ່ນເນາະ. ແມ່ນ. ຖ້າລວມໆແລ້ວນີ້ ຄ່າໃຊ້ຈ່າຍກະໄດ້ບໍ່ວ່າເບິດໄປເທົ່າໃດແລ້ວ? ຍັງຫຼາຍເຕີບຢູ່ເດ້. ຮອດແລ້ວບໍ່ 4-5 ລ້ານ? ບໍ່ທັນໄດ້ຮອດ. ແຕ່ວ່າກະ 2-3 ລ້ານ. ແມ່ນ. ປະມານ 2-3 ລ້ານ ພີ່ນ້ອງເອີຍ. ມາມອບເງິນໃຫ້ເພິ່ນມື້ນີ້ກະ ເງິນນຳບ່າວແສນນະ ມີຢູ່ 1,600,000 ເງິນຜູ້ໃຫຍ່ເພິ່ນຝາກມາໃຫ້ພານ້ອງເພິ່ນໄປອັນຕຣາຊາວເບິ່ງຕັ້ງແຕ່ເພິ່ນທ້ອງ 5-6 ເດືອນພຸ້ນແຫຼະ. ບັດນີ້ບ່າວແສນກໍເກັບໄວ້ ບັດຍາມເພິ່ນຄອດແລ້ວ ບ່າວແສນກໍເລີຍມາມອບໃຫ້ນະ ເອົາໄວ້ໃຊ້ຈ່າຍຍາມນີ້ເນາະ. ຍາມທີ່ຈຳເປັນ ຫຼືວ່າສຸກເສີນແບບນີ້ແຫຼະພີ່ນ້ອງເອີຍ. ໂອ້ ເນາະ ໄດ້ຫຼານສາວ. ດີໃຈນຳພີ່ນ້ອງເອີຍ. ໂອ້ ເພິ່ນຊ້າເດ້ເນາະ. ບໍ່ໄດ້ເບິດງ່າຍເດ້ ເຈົ້າຊິໄດ້ນອນຢູ່ພີ້ອີກມື້ແລງເນາະ. ໄດ້ນອນເດ້ ເພິ່ນບໍ່ໄດ້ໃຫ້ເມືອງ່າຍເດ້. ເນາະ 3-4 ມື້ພຸ້ນແຫຼະ. ເລືອດກໍຍັງບໍ່ໄດ້ໃຊ້. ເປັນຫຍັງມາ ແຕ່ເຈົ້າມາເພິ່ນຫາໃສ່ໂຕດຽວນີ້ແຫຼະວ່າ ໃສ່ມາແຕ່ ກະຍັງ ເພິ່ນບໍ່ໄດ້ເມື່ອຍໄດ້ຫຍັງບໍ່? ບໍ່ ແບບນີ້ເລີຍແມ່ນບໍ່? ຕອນມາກະ ແມ່ນ ແຕ່ວ່າທ່ານໝໍເພິ່ນແນະນຳໃຫ້ໃສ່ເລືອດແມ່ນບໍ່? ແມ່ນ ໃສ່ເລືອດ ເພິ່ນວ່າເລືອດ ເສຍເລືອດຫຼາຍ. ວ່າແລ້ວກະທາງນ້ອງເພິ່ນຄອດອອກແລ້ວກະບໍ່ໄດ້ວ່າເມື່ອຍພອຍ ປົກກະຕິຄືເກົ່າ. ອໍ ແຕ່ວ່າມີແຕ່ເພິ່ນແນະນຳວ່າຂາດເລືອດ ແລ້ວຕ້ອງໃຫ້ເຮົາໃສ່ເລືອດເພີ່ມອີກ. ຢ້ານແມ່ນຢູ່ວ່າເຮົາບໍ່ເມື່ອຍຕອນນີ້ ຢ້ານເຮົາເມື່ອຍບັດໜ້າເນາະ. ແມ່ນ ໂອ້ ໂດຍ ໂດຍ ໂດຍ. ໄດ້ລູກສາວ ຖືວ່າໄດ້ງ່າຍຢູ່ຊັ້ນເນາະ. ຄ່ອຍງ່າຍຢູ່ວ່າ ບໍ່ໄດ້ຈັກຊົ່ວໂມງກ່ອນເນາະ ເພິ່ນວ່າກີ້ນີ້ ເຈັບຕອນເຊົ້າມາແລ້ວກະອອກເລີຍ ໄດ້ເລີຍ. ມາແລ້ວກະມາແລ່ນ ແລ່ນໂຮງໝໍເຂົາ. ເກືອບຄອດເຄິ່ງທາງ. ເກືອບຄອດຢູ່ເຄິ່ງທາງເລີຍ. ອົດໄວ້ບໍ່ຈັກດອກຈ້ານີ້. ອົດໄວ້ ໂອ້ ອົດໄວ້ອີກ. ອົດໄວ້ອີກ. ຄັນຄືບໍ່ອົດນີ້ ຢ້ານເຫ່ຍໃນລົດເລີຍ. ມັນຊວນເບງເຄິ່ງທາງ. ອົດໄວ້ອີກເນາະ. ກໍເລີຍອົດໄວ້ ໄວ້ຮອດໂຮງໝໍຊະກ່ອນ. ຄັນບໍ່ໄດ້ກໍ ຄັນຄືວ່າບໍ່ມາກໍຖືວ່າໄດ້ຢູ່ເຮືອນນັ້ນເນາະ. ແມ່ນ ວັນນີ້ມາທ່ານໝໍເພິ່ນວ່າເສຍເລືອດຫຼາຍ ແລ້ວກໍເລີຍໃຫ້ມາເຂົ້າເລືອດຕື່ມ. ມີແຕ່ເຂົ້າເລືອດຊື່ແລ້ວວະ? ແມ່ນ ເຂົ້າແຕ່ເລືອດແລ້ວກໍແມ່ນກັບເມືອປົກກະຕິ. ອໍ ກັບເມືອປົກກະຕິ. ເຮົາໃສ່ຖົງດຽວພໍເດີເຮົາ. ຮະ? ບໍ່ເຈັບ. ໂອ້ຍ ບໍ່ເຈັບດອກ ກໍແບບນີ້ແຫຼະເນາະ. ໃສ່ ກໍໃສ່ແບບນີ້ແຫຼະນີ້. ເພິ່ນເຈາະເລືອດເຈົ້າໄປແລ້ວບໍ່? ເຈາະໄປສອງເຂັມ. ເພິ່ນເຈາະ ເພິ່ນກໍຊິໄປກວດເບິ່ງ ແລ້ວກໍຕ້ອງຫາກຣຸບເລືອດຕົງກັບເຈົ້າມາໃສ່ອີກບາດນີ້. ເນາະ ເຮົາມີແຕ່ແຂງແຮງໄວໆແລ້ວຊະ ພີ່ນ້ອງເອີຍເນາະ. ກະໃຄຢູ່ດອກ ເຮົາມາເຫັນກະເພິ່ນຍັງກະແຂງແຮງຢູ່ ໂອເຄຢູ່ ແຄ່ວ່າເພີ່ມເລືອດເນາະ. ໂດຍ ໂດຍ ພີ່ນ້ອງເອີຍ ຜົວເພິ່ນກໍໄປກຳລັງແລ່ນເອກະສານຢູ່ ມີແຕ່ບ່າວຊິນັ້ນໄດ້ບາດນີ້ເດີ ກັບແຂງແຮງໄວໆເດີ ມີຫຍັງກໍຈັ່ງ ຜູ້ໃດຖ້າເຈົ້າກັບເມືອເຮືອນມາຊານ ດຽວຈັ່ງຊິ ຄັນມີໂອກາດກໍຊິໄປຢ້ຽມເດີ. ໂດຍ ມື້ເຊົ້ານີ້ແລ່ນໄປຫາຊື້ເຂົ້າອ້ອມອີກ. ແລ່ນພຸ້ນແລ່ນພີ້ບໍ່? ແລ້ວບໍ່ໄດ້ຕຽມຫຍັງໄວ້ເລີຍ. ບໍ່ໄດ້ຕຽມຫຍັງໄວ້ເລີຍ. ເອີຍ ເຈົ້າ ໂດຍ ໂດຍ. ແຕ່ກະທັນຫັນເນາະ. ມາກະທັນຫັນເດ້ ບໍ່ໄດ້ຕຽມ ບໍ່ໄດ້ຕຽມຫຍັງເດ້. ບໍ່ໄດ້ຕຽມຜ້າແພ ບໍ່ໄດ້ຕຽມ. ຜ້ານະມີຢູ່ ແຕ່ບໍ່ມີແຕ່ຜ້າອ້ອມ. ມີແຕ່ຜ້າອ້ອມເນາະ. ແລ່ນໄປຫາຊື້ເກືອບບໍ່ມີ. ຊື້ຢູ່ທີ່ບໍ່ ຄືຢູ່ໂຮງໝໍເມືອງບໍ່? ໂຮງໝໍເມືອງ. ຜ້າອ້ອມເພິ່ນເບິດຢູ່ໂຮງໝໍເມືອງ. ໂດຍ ໄປຊະເດີ ຂໍກັບເດີ. ໂດຍ ພົບກັນຢູ່ບ້ານຢູ່ເຮືອນພຸ້ນແຫຼະ. ໂດຍ ແຂງແຮງໄວໆ ເຊົາໄວ ໆ. ໂດຍ ໂດຍນ້ອງ ເພິ່ນຟ້າວພີ່ນ້ອງເອີຍເນາະ ເພິ່ນຟ້າວເອກະສານ ບ່າວກັບເລີຍເດີນ້ອງເດີ ອັນມອບໃຫ້ນ້ອງຕຸກແລ້ວ. ໂດຍ ເພິ່ນຟ້າວພີ່ນ້ອງເອີຍ ບໍ່ຕິເພິ່ນແຫຼະເນາະ ເອກະສານ ເພິ່ນແລ່ນເອກະສານຢູ່ ເພາະວ່າເຮົາກໍເອົາເງິນເອົາຫຍັງມາມອບໃຫ້ເພິ່ນຮຽບຮ້ອຍແລ້ວ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍເນາະ ກະອອກມາຢູ່ຝັ່ງຂອງບັດນີ້ ພີ່ນ້ອງເອີຍ ກະມີແຕ່ທາງບ່າວແສນກະຈະຈົບຄລິບ ແລ້ວກະຊິໄດ້ຂໍໂຕເດີນທາງໄປວຽກຕໍ່ ພີ່ນ້ອງເອີຍ ບັດນີ້ເນາະ. ອັນນີ້ກະຈະເປັນແຄມຂອງ ພີ່ນ້ອງເອີຍ ເຈົ້າ ໝອກຂະນົວເນາະ ມືດໝອກ ພີ່ນ້ອງເອີຍ. ໂອ້ ວັດພູມະນຸໂລມ ທີ່ວ່າບ່າວແສນໄປເດ້ພີ່ນ້ອງ ນີ້ພະໃຫຍ່ເນາະ ນີ້ພະໃຫຍ່ທີ່ວ່າບ່າວແສນຂຶ້ນໄປເທິງຫັ້ນເດ້ພີ່ນ້ອງເອີຍ. ເທິງເນາະ ຂຶ້ນໄປຮອດເທິງພຸ້ນເດ້ພີ່ນ້ອງເອີຍ ຕອນນັ້ນກໍໄດ້ເນາະ. ພີ່ນ້ອງເອີຍ ເອົາ ກໍຖືວ່າທາງນ້ອງຕຸກເພິ່ນກະໄດ້ຄອດເປັນທີ່ຮຽບຮ້ອຍແລ້ວເນາະ ແລ້ວກະແຂງແຮງ ລູກເພິ່ນກະ 2 ໂລ ແລ້ວກະປອດໄພເນາະ. ທັງແມ່ກະຂາດເລືອດເນາະ ແຕ່ວ່າເພິ່ນກະບໍ່ໄດ້ເມື່ອຍໄດ້ພອຍຫຍັງດອກພີ່ນ້ອງເອີຍ. ແຕ່ວ່າເພິ່ນມາໃສ່ເລືອດວ່າຊັ້ນຊະເນາະ. ເຮົາກໍໄດ້ມອບເງິນໃນຈຳນວນທີ່ວ່າທີ່ຍັງເຫຼືອໄວ້ໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ເອົາ ມີແຕ່ວ່າຈັ່ງຊັ້ນເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດກະຂໍໂທດຂໍອະໄພຫຼາຍໆ. ສຳລັບຄລິບນີ້ຈະຂໍຕົວໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ອັນນັ້ນກະຈະເປັນທາງຝັ່ງໄທເນາະ. ສະບາຍດີພໍ່ແມ່ພີ່ນ້ອງຝັ່ງໄທນຳເດີພີ່ນ້ອງເດີເນາະ. ເອົາ ລຳລາໄປກ່ອນພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີ. ແລ້ວກະຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນທີ່ຄິດເຫັນທາງນ້ອງຕຸກພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີ.